ເນາະ. ລະບຽບມັນນີ້ ມັນບໍ່ນັ້ນໃດ. ຈັ່ງຊັ້ນມີແຕ່ວ່າ ນີ້ແຫຼະ ຕົກລົງວ່າອັນ 8 ແມັດທາງໜ້າແລ້ວ ກັບຈັກແລ້ວ ກູບໍ່ຈື່ທາງເລິກເນາະ ແລ້ວແມ່ນວ່າເຮັດຈັ່ງໃດຫັ້ນ ຄັນວ່າເອເກຊິເອົາ ມັນກໍໄປປຶກສາກັບລູກກັບຜົວ ປຶກສາກ່ອນ. ມັນກໍຕ້ອງໄປປຶກສານຳລູກນຳຜົວມັນລະບໍ? ເອເກລາວກໍປຶກສານຳຜົວລາວກ່ອນ. ຄັນສົມມຸດວ່າ ຂ້ອຍບໍ່ມີເງິນ ຂ້ອຍບໍ່ເອົາ ກໍຕ້ອງໄດ້ຂາຍ ແລ້ວເຈົ້າກໍຄ່ອຍວ່າກັນໃໝ່ ແມ່ນບໍ່ນາບ່າວ? ກໍຈັ່ງວ່າໃໝ່. ແລ້ວສົມມຸດວ່າຂ້ອຍມີວ່າໃຫ້ເບິດ ຫຼືວ່າຂ້ອຍສອງສ່ວນ ຈົ່ງສ່ວນໜຶ່ງ ເຈົ້າກໍຕ້ອງໄດ້ຟັງເບິ່ງລາວລົມຜົວລາວກ່ອນ. ດຽວນີ້ຊິຕ້ອງໄດ້ແກ້ແນວນັ້ນ ແລ້ວເວົ້າຄື ເມືອແກ້ໄຂກ່ອນ. ກໍເມືອແກ້ໄຂກ່ອນ. ມັນເປັນແນວນັ້ນ ເຂົ້າໃຈຕົວະ? ຕ້ອງໄປຖາມໂຕເບ້ນຳ. ຕ້ອງຖາມອັນ ບໍ່ຖາມເຂົາແລ້ວ ເພາະວ່າເຈົ້າຊິຊື້ ຊິໄປຖາມເຂົາຫຍັງ ຄັນວ່າເຈົ້າຊິຊື້ ເງິນຊື້ຊັ້ນເນາະ. ຄັນວ່າເຈົ້າຊິຊື້ ຄັນວ່າເຈົ້າຊິຊື້ ເຈົ້າບໍ່ຕ້ອງຖາມເຂົາແລ້ວ ເພາະວ່າເຈົ້າຊິຊື້ ຊິໄປຖາມອີກອດອີເກຫຍັງໃດ ມັນຂຶ້ນນຳເຈົ້າ. ມັນກໍຕ້ອງເບິ່ງເງິນສາກ່ອນ. ກໍນັ້ນລະ ເວົ້າເບິ່ງເງິນສາກ່ອນ. ດຽວຊິສອນສູ່ຟັງ. ຄັນມຶງຖາມເຂົານີ້ນະ ຄັນມຶງຊື້ນີ້ ພູດຂອງອັນອີຕຸ້ຍນີ້ເປັນພູດມຶງ ມັນບໍ່ໄດ້ກ່ຽວກັບເຂົາໃດ. ບໍ່ໄດ້ກ່ຽວນຳເຂົາ ມັນກໍຕ້ອງ ມັນບໍ່ແມ່ນວ່າຈັ່ງຊັ້ນໃດ. ມັນບໍ່ແມ່ນກ່ຽວ. ມັນເງິນມຶງຊື້ໄດ້ ຕ້ອງແມ່ນເປັນດິນມຶງ ພາກສ່ວນຂອງມຶງຊີ້ນີ້ນະ. ຊິໄປຖາມຈັ່ງໃດກໍເຂົາບໍ່ແມ່ນ ເລື່ອງເວົ້າຖືກເລີຍຄຳເລີຍ. ແມ່ນບໍ່ນາບ່າວ? ແມ່ນລະ ເວົ້າຖືກລະ. ແຕ່ວ່າອັນ ມີແຕ່ວ່າເຈົ້າຕັດສິນ ມີແຕ່ວ່າເຈົ້າຖາມກັບ ມີແຕ່ເຈົ້າ ຜົວເຈົ້າເທົ່ານັ້ນ. ຄັນຊິເອົາ ກໍໂຕໂນ່ກໍຮູ້ຈັກແລ້ວເດ້ວ່າລາຄາເທົ່າໃດ ມັນເທົ່າໃດ ແລ້ວກໍເວົ້າກັນເທົ່ານັ້ນນະ. ແຕ່ວ່າກ່ຽວກັບເລື່ອງນັ້ນ ເງິນຫັ້ນ ຖ້າຂາຍໄດ້ເທົ່າໃດແຮ່ງດີ. ກູແຮ່ງບອກໄປຂາຍແຕ່ຫຶງລະ ກູເສຍເງິນບໍ່ແມ່ນໜ້ອຍເດ້ ຄ່າພາສີນີ້ຈັກປີແລ້ວ ກູ ຂາຍໄດ້ ຂາຍແມັດເທົ່າໃດລະ? ເຈົ້າບໍ່ ກໍຕ້ອງຮູ້ລາຄາແມັດນີ້ ເຈົ້າຂາຍເທົ່າໃດ? ດຽວນີ້ຄອບຄົວສຸພັນນະວົງນະ ໄປກືນເອົາດິນເຮົາຢູ່ອັນ ເກົ້າລ້ຽວແມ່ນບໍ່? ເກົ້າລ້ຽວນັ້ນ ດຽວນີ້ໄປເອົາໝົດລະ ຢູ່ອັນນຳໜ້ານະ. ຂ້ອຍຍັງມີບັນຫາຢູ່ນີ້ ຂ້ອຍຍັງຊິໄດ້ເຮັດເອກະສານຄືນຢູ່ນີ້. ດິນແຄມຂອງຫັ້ນນະ. ໂຕແຄມຂອງຫັ້ນນະ. ໄອ້ດວງສະຫວັດລາວໄປຂາຍຈົນໝົດລະ. ມາຍັງແຕ່ຂອງຈຸເຮົາຊະບໍ? ແລ້ວມັນກິນຂອງເຮົາອີກໄປເຄິ່ງ ມັນກິນຍັງ ແຕ່ວ່າຍັງ ອັນ ຍັງຂອງຈຸເຮົານະບ່າວ. ເກົ້າລ້ຽວ ມີຂອງແມ່ຄຳ ຂອງອີແມ່ ຂອງແມ່ຕູ້ບູ ມີກັນສາມຄົນ. ມັນມີສາມພູດ ມັນມີສາມພູດ ຢູ່ນຳກັນ. ແລ້ວບັດນີ້ເຮົາລະວ່ານຳບ່າວ ຫຼານລະເວົ້າເນາະ ຄັນຊິຕັດສິນໃຈຜູ້ດຽວມັນບໍ່ໄດ້ ຕ້ອງຂໍລົມອັນບ່າວໂນ່ກັບອັນນຳບ່າວຂ້ອຍກ່ອນ ວ່າຂ້ອຍຊິຕັດສິນໃຈຜູ້ດຽວບໍ່ໄດ້ ເຂົາເຈົ້າຮ້ອງອັນ ເຂົາ ດຽວນີ້ເຂົາຊິປັນກັນຂາຍຈົນໝົດລະດຽວນີ້. ແປວ່າດຽວນີ້ຍັງຄາແຕ່ຂອງເຮົານະ ແຕ່ວ່າຫັ້ນນະ 300,000 ເພາະວ່າດຽວນີ້ຍັງຄາແຕ່ຂອງເຮົາ ແປວ່າລັດຫັ້ນນະຊິຂາຍໂຕເທິງ ບັດນີ້ຍັງແຕ່ຂອງເຮົາ ແປວ່າຈຸຂອງເຮົາ ແລ້ວບັດນີ້ລັດນີ້ ດຽວນີ້ ແຕ່ຝາກຫ້ອງອອກມາແມ່ນຂອງເຮົາໝົດ. ແມ່ນ ແລ້ວບັດນີ້ໂຕເທິງນີ້ເປັນຂອງລັດ ລັດນີ້ຊິຂາຍ ເລື່ອງສະຫະກອນມັນມີສິດຂາຍ ແຕ່ດຽວນີ້ເຂົາມາກວມເອົາຂອງເຮົາຂາຍດຽວນີ້. ກວມເອົາຂາຍບໍ່? ເພາະວ່າຄັນເຮົາຂາຍແລ້ວເຂົາຄ່ອຍຂາຍໂຕເທິງໄດ້ ແຕ່ຍັງຄາໂຕລຸ່ມ ມັນຕໍ່ກັນຫັ້ນນະ. ເຂົາຢາກໄດ້ທັງລຸ່ມ ເພາະທັງລຸ່ມຫັ້ນແຫຼະ. ເພາະແຄມທ່າແຫຼະ. ເຂົາຢາກໄດ້ ບັດນີ້ມັນຍັງຄາແຕ່ເຮົາ ມັນຍັງຄາ ຂ້ອຍໄປເບຣກໄວ້ແລ້ວນະ ຄືຄຳ. ດີແລ້ວ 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 ເທົ່າໂນ້ນນີ້ ດີແລ້ວລະ. ແລ້ວບັດນີ້ກັນ ມັນມີຂອງຕູ້ຮັດໃດໆ ມີຖາມ ຂອງຕູ້ຮັດນີ້ມັນ ຂອງຕູ້ຮັດແດ່ ຂອງເຮົາແດ່ ເຄິ່ງໜຶ່ງຂອງ ກັບຂອງແມ່ຕູ້ ສາມພູດ ແຕ່ທາງລົງທາງເຮືອຊິຂ້າມໄປດອຍຊູ ຂອງຕູ້ຮັດຢູ່ທາງນັ້ນນະ. ຢູ່ຕົວ ຂ້ອຍຈື່ ຂອງເຮົາທີ່ມັນຢູ່ຕິດກັບບ່ອນອັນນັ້ນນະ ສະຕຸດອັນບ່ອນປ້ຳນ້ຳມັນ. ບໍ່ ບໍ່ ບໍ່ແມ່ນ ຂອງປະຄຳ ຂອງເຮົາ ມັນມີອອກສາມຊື່ ມັນມີລອກທີສີ່ ມັນມີຊື່ເດີແມ່ຕູ້ບູ ແລ້ວກໍມີຊື່ນາງຄຳ ຂອງນາງຄຳ ແມ່ຕູ້ບູ ແມ່ຕູ້ບູ ເພາະວ່າຂອງແມ່ຕູ້ບູ ແລ້ວກໍນາງຮັດ ເຈົ້າມີຢູ່ປະມານຢູ່ອັນ 25 ແມັດ ຫຼື 30 ແມັດນີ້ແຫຼະ ຂອງແມ່ຕູ້ບູນະ. ແຕ່ວ່າຊ່ວງຕໍ່ໄປຫັ້ນ ຂອງຕູ້ຮັດຢູ່ທາງເໜືອເດ້. ຕູ້ຮັດມີຢູ່ທາງເໜືອອີກຕອນໜຶ່ງ ຕອນໜຶ່ງໃດ. ມັນຕ້ອງເປັນ ເພາະວ່າເຄິ່ງໜຶ່ງຂອງຕອນນັ້ນຕິດກັບຊາຍແດນຂອງໝອກຝຣັ່ງຫັ້ນ ບ່ອນກົກບັກນ້ຳນົມຫັ້ນ ຂ້ອຍຈື່ຢູ່. ຄວາມຍາວມັນປະມານ 100 ໃຕ້ຫົວນ້ຳໜານະ. ໃຕ້ຫົວນ້ຳໜາ ເຄິ່ງ ແມ່ນ ແມ່ນນຳກັນກັບຂອງປະຫັດ. ກູຈື່ຢູ່ໃຕ້ຫົວນ້ຳໜາຂອງປະຫັດອະ. ຂ້ອຍເຄີຍໄປຢູ່ ມັນພາໄປສວນເກົ້າລ້ຽວ ແຕ່ວ່າດຽວນີ້ມັນມີບັນຫາແລ້ວ ແຕ່ຫ້ອງນ້ຳ ເປັນບັນຫາແລ້ວ ເຮົາກໍໄປແຈ້ງໄວ້ນັ້ນ. ເຮົາກໍແຈ້ງໄວ້ແລ້ວ. ຈັ່ງຊັ້ນລະ ເວົ້າຊັ້ນຊະເນາະ ອັນນີ້ ເວົ້າງ່າຍຊະ ດຽວນີ້ແບບວ່າອີເກມັນກໍຮັບຮູ້ແລ້ວ ມີແຕ່ອີເກມັນຕ້ອງໄດ້ໄປລົມລູກລົມຜົວມັນກ່ອນໄດ໋ເວີຍ. ຖາມຜົວມັນ. ດຽວນີ້ນັ້ນ ຄັນວ່າຊິເອົາ ແລ້ວກໍບັກໂນ່ນີ້ຮູ້ຈັກວ່າລາຄາດິນມັນເທົ່າໃດຫັ້ນ ແລ້ວກໍມາເວົ້າກັນ ຕ້ອງມາເວົ້າກັນດີ. ທີນີ້ເມືອບໍ່ໄດ້ເດ້ ຄັນບໍ່ໄດ້ເງິນ ເມືອບໍ່ໄດ້ເດ້. ຊິເອົາເງິນກັບປະຕູ ຊິຂໍເງິນກັບປະຕູຈ້ະ. ບໍ່ ຜົວກູບໍ່ມີເດ້ກູ ຄັນກູກິນເງິນກິນຄຳນີ້ ເຂົາບໍ່ໃຫ້ກູເຮັດການມັນດຽວນີ້ດອກ ເຫັນບໍ່? ຄັນຜູ້ໃດກິນເງິນກິນຄຳມັນ ເຂົາບໍ່ໃຫ້ເຮັດການມັນດຽວນີ້ດອກ. ກູນີ້ແມ່ນວ່າເຮັດການຍ້ອນຫຍັງ? ກູມີຄວາມສະດວກ. ຕູກໍເຫັນຕົວະ ລົດກູສອງຄັນ ໂຊເຟີມີຂີ່ ຕັ້ງແຕ່ກູມາເຮັດການແຕ່ພັກເລົ່າຊີວິດຕົນດຽວນີ້ ກູມີໂຊເຟີຂັບຢູ່ຕະຫຼອດເດ້ ໃນຊີວິດກູນີ້ ເວົ້າຊື່ໆແຫຼະ. ຄັນຢູ່ເຮືອນ ລາວກໍຢູ່ເຮືອນນຳຝຣັ່ງ ຫຼັງເຮືອນຝຣັ່ງ ຄັນຢູ່ດີນັ້ນແຫຼະ. ດີກວ່າຄືນໄປ ລູກຄົນວຽງຈັນ ຄົນວຽງຈັນມີແຕ່ກູຜູ້ດຽວແຫຼະໄປຢູ່ເຮືອນນັ້ນນະ. ກາຍວ່າມັນບິວດິງ ເຄີຍໄປເດ້ ເຮືອນຝຣັ່ງນັ້ນແຫຼະ ຢູ່ນຳຝຣັ່ງ ເຄີຍໄປກັບອີ່ແມ່ເດ້. ຢູ່ຄົນຝຣັ່ງນະ ບໍ່ໄດ້ໄປຢູ່ນຳເຮືອນລາວ ຄົນລາວນະ ເຮືອນຄົນລາວ. ຢູ່ຊັ້ນສອງບໍ່ ຊັ້ນສາມເນາະ ປະຕູນີ້. ມາຊັ້ນທີໜຶ່ງ ຊັ້ນລຸ່ມ ຊັ້ນລຸ່ມນະ ກູບໍ່ຢູ່ນະ ຊັ້ນເທິງນະ. ຍັງຈື່ຕົວລຸ່ມຢູ່ທາງເຂົ້າ. ທາງເຂົ້າເບື້ອງຊ້າຍມືແຫຼະ. ທາງເຂົ້າເບື້ອງຊ້າຍມືຢູ່ທາງໜ້າ. ສາມຫ້ອງນອນ ແລ້ວມີຫ້ອງນ້ຳ ມີຫ້ອງນັ້ນອີກ ຄົນໃຊ້ອີກ. ຝຣັ່ງຈົນແຖວນັ້ນເຂົາຈົນວ່າແມ່ນອັນເຮືອນພໍ່ຕູ້ນີ້ ຄືພີ່ນ້ອງຫຼາຍແທ້ ລູກຫຼານຈົນເຕັມແຕ່ລະເສົາອາທິດ. ເວົ້າຊື່ໄດ້ ກູເຮັດການມານີ້ ກູຢູ່ເລື່ອງອັນນັ້ນເລີຍ ນຳແຮງກູໄດ້ ກູບໍ່ໄດ້ໄດ໋. ທຳມະດາ ພະນັກງານຊັ້ນເອກ ຫຼືວ່າຂັ້ນອະທິບໍດີ ຮອງອະທິບໍດີ ມັນຕ້ອງໄດ້ໄປສຳມະນາໝົດແຫຼະ. ກູບໍ່ໄດ້ໄປ ຍ້ອນເຂົາໃຫ້ກູໄປເຮັດເຂື່ອນນຳເລື່ອງມັນນະ. ນັ້ນ ນານັ້ນມັນ ຕົວໃນມາຂາຍແມັດເທົ່າໃດ? ຕົວທີ່ເດີນຫັ້ນ. ຖາມແມ່ ກູຊິໄປຈັກ ກູໄປຖາມມັນ. ບໍ່ແມ່ນເຈົ້າຈະຂາຍແມັດເທົ່າໃດ? ກູຊິໄປຮູ້ ກູຍັງວ່າໃຫ້ສູໄປຖາມ. ບ້ານເມືອງເຂົາຖາມຂາຍກັນຈັ່ງໃດ ຖາມບັກໂນ່ ໄປຖາມບັກໂນ່ ມາຖາມຫຍັງກູ. ມັນຕ້ອງມາຮູ້ລາຄາ ຮູ້ລາຄາ. ຖາມບັກໂນ່ຊັ້ນຕົວະ. ເພາະວ່າດຽວນີ້ຫັ້ນ ບັກຈັນທະບູນນັ້ນຍັບນ້ອຍ ຍັບເທື່ອລະນ້ອຍລະໜ້ອຍເດ້ ນີ້ວ່າ ຍັບດິນ. ດຽວນີ້ຈັນທະບູນກັບຈັນທານະ ຂຶ້ນຮອດສານກັນແລ້ວ. ດຽວນີ້ເຫັນຊັ້ນແຫຼະ ເຫັນບໍ່? ໂອ້ ພວກນີ້ບໍ່ສັດບໍ່ຊື່ບໍ່? ນາເຮົາຕອນໃຕ້ນະ ນາຢູ່ທາງໃຕ້ເຫັນບໍ່? ເພິ່ນກໍມາຂໍຖາງໄຮ່ແລ້ວເອົາເຮົາ. ລູກຈັນທະບູນນີ້ຟ້ອງຈັນທາ. ແລ້ວບັດນີ້ ໂອ້ ກູຊິບອກໃຫ້ສູເດີ ອັນນີ້ບໍ່ແມ່ນກູຢ້ຳຄືນເດ້. ນາເຮົາແທ້ບໍ່ແມ່ນນັ້ນເດ້ ໄຮ່ໜຶ່ງນະ ເອົາຂອງເຮົານະ ຍັບເຂົ້າມານະ. ເພາະວ່າເອື້ອຍກົກເອົາຂອງນ້ອງຫຼ້າ ເອົາໄຮ່ໜຶ່ງ. ບັດນີ້ບັກຈັນທະບູນ ຕົ້ນໄມ້ຍາງຫັ້ນ ຕົ້ນນັ້ນກໍ ມື້ລາງແມ່ຕູ້ນະ ບອກໃຫ້ລ້ອມຮົ້ວຢູ່ພີ້. ບັດແມ່ຕູ້ຕາຍແລ້ວ ມັນວ່າແມ່ຕູ້ໃຫ້ກູລະ ມັນວ່າ. ຕົ້ນດູບຕົ້ນລາວຍັງໄປຕັດເອົາ ມັນຕັດເອົາໄປຂາຍຕົ້ນຍາງ ແລ້ວມັນກໍລ້ອມຮົ້ວ ດຽວມັນຄ່ອຍຍັບມາ. ຍັງວ່າກູຈະຂາຍ ຖ້າກູບໍ່ຈະໃກ້ກ່ອນນະ ພວກນີ້ນະ. ບໍ່ໄດ້ຝັງຫຼັກດິນ. ໂອ້ຍ ເຈົ້າຊິໄປຝັງຈັ່ງໃດ ເຈົ້າບໍ່ເບິ່ງດິນ. ຝັງແລ້ວມັນກໍຍັບເອົາ ຊິເວົ້າຟັງບໍ່ຮູ້. ຂ້ອຍລະເຂົ້າເປັນນາຍທະຫານເນາະ ໄປເອົາທະຫານມາກ່ຽວເຂົ້າໃຫ້ແມ່ຕູ້ພອນນະ. ອີເງິນມັນບໍ່ກ້າໄປເອົາທະຫານຍ້ອນນີ້ ມັນຍ່ຽວລະເຂົ້າໄປເນາະ ເພິ່ນລະໄປຂຶ້ນໝາກພ້າວ. ໂອ້ຍ ຫົວໜ້າກິນໂລດ ເຈົ້າຂອງສວນມັນບໍ່ຢູ່ ກິນ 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 ທະຫານນະ. ລາວວ່າ ພວກເຈົ້າກິນໂລດ ຂ້ອຍນີ້ນະເຈົ້າຂອງສວນນະ ເຈົ້າຮູ້ບໍ່ ເຈົ້າວ່າຂ້ອຍເປັນຫຼານໃຜ ຫຼານແມ່ຕູ້ບູໃດ໋ ພວກເຈົ້າຊິມາກິນໝາກພ້າວຂ້ອຍຈັ່ງໃດ? ຊັ້ນນະ ຂ້ອຍຂໍກິນເລື້ອຍໆ ວ່າຊັ້ນ. ຫ້ວຍ ຊິວ່າເຈົ້າຂອງມັນບໍ່ຢູ່ຈັ່ງໃດ ຂ້ອຍນີ້ນະເຈົ້າຂອງສວນນະ. ເງິນຫ້ານຝືຫັ້ນ ນີ້ເຫັນບໍ່ ເຂົາຊິລົງມາລະ. ກິນໂລດເຮົາວ່າ ເອົາທະຫານໄປກ່ຽວເຂົ້າບ້ານແມ່ຕູ້ພອນ 50 ຄົນ. ລົດອີເງິນຫັ້ນແລ່ນໆເຂົ້າໄປເດີນອອກນາຍາງໄປເລີຍ ລົດກົກຍາງ. ດຽວນີ້ຖາມວ່າຊັ້ນລະ ໄປເອົາມາເບິ່ງຫັ້ນ ດິນຕົວນັ້ນມັນເທົ່າໃດ 20 ເທົ່າໃດເນາະ 20 ກວ່າພັນແມັດກາເຣພຸ້ນເດ້. ທາງໃດນະ? ນອງນັ້ນແຫຼະ. ຊື້ຢູ່ຫັ້ນນະ. ເທົ່າໃດ 20 ເທົ່າໃດ? 20 ເທົ່າໃດເນາະ? ປະມານ 2 ເຮັກຕາປາຍ. 2 ເຮັກຕາປາຍ. ດຽວນີ້ເຂົາກໍແບ່ງຂາຍ. ຂາຍເບິດແລ້ວນະ. ມັນບໍ່ມີເງິນມາຊື້ເຮົາດອກ. ໂອ້ ຜູ້ເຂົາມີເງິນກໍມີ. ໂອ້ ຍ ໄປຊອກມາໂລດ. ມຶງໄປຊອກໂລດ ມຶງຊອກມາໄດ້ລະດີແຫຼະ ມຶງໄປຊອກມາໄດ້ລະດີແຫຼະ. ມັນຂາຍແລ້ວນະ. ຜູ້ໃດຊອກໄດ້ກໍໄປຊອກຊ່ອຍກັນ. ມີ ແມ່ປຸ້ນກໍໄປຊອກ ຕິດໃສ່ ລາວກໍບໍ່ຮູ້ວ່າດິນນີ້ຕິດໃສ ມີແຕ່ພໍ່ຕູ້ລາວວ່າມີໜອງເງິນ. ຕົວໜອງເງິນໂລດ. ໝົດ ລົງເງິນມັນກໍໄປຮອດດອນດູຫັ້ນເດ້ ເພາະວ່າເຂົ້າໄປເດີ ຊິອະທິບາຍໃຫ້ຟັງເດີ ດອນດູມັນພູດຂອງຕ່າງຫາກແລ້ວນະ ດອນດູ ໂອ້ ດອນດູມັນກໍພູດ ດອນດູມັນພູດໃຜພູດມັນແລ້ວ ພູດໃຜພູດມັນແລ້ວນັ້ນນະ ອັນນີ້ຂອງຕ່າງປະເທດບໍ່ ດອນດູ ມັນກໍມີຂອງຕ່າງປະເທດ ຂອງຕູ້ນີ້ແດ່ ຂອງສະຊອຍນີ້ເນາະ ກໍມີ ຂອງກັນເນາະ ຂອງຕູ້ແພງຫັ້ນຢ່າໄປເວົ້າເດີ ລາວເອົາເງິນກັບພໍ່ຕູ້ເງິນລະເດີ ຂ້ອຍເປັນຄົນມາເອົາເງິນເດີ ຂອງຕູ້ແພງນັ້ນ ກາຍສ່ຳນັ້ນນະ ຂອງຕູ້ແພງຫັ້ນນະ ເພາະວ່າຂ້ອຍເປັນຄົນເອົາເງິນ ຕູ້ຊອຍເປັນຄົນຈ່າຍຢູ່ພຸ້ນ ຖາມລາວແມ່ ຂ້ອຍມາເອົາເງິນນຳລາວ ຈ່າຍກາຍແລ້ວນະ ຕູ້ແພງຫັ້ນນະ ຕູ້ແພງ ເອົາ ເອົາແພງຫັ້ນແຫຼະ ຂ້ອຍນີ້ເປັນຄົນມາເອົາເງິນນຳພໍ່ຕູ້ ເອົານີ້ແຫຼະ ເປັນຜູ້ເອົາເງິນໃຫ້ກ່ອນ ບັກນີ້ເອົາເງິນໃຫ້ ເຫັນບໍ່ ມັນເປັນອັນນັ້ນລະ ຈັ່ງຊັ້ນມັນຍັງຢູ່ຫັ້ນ ມັນເທົ່າໃດ ບໍ່ແມ່ນກາຍ 2 ເຮັກຕານະ ແລ້ວເຫັນບໍ່ຫັ້ນ ດິນໜອງເງິນນັ້ນ ມັນມາລ້ອມເອົາ ອັນເທົ່າກໍ ບັກສ່ຽວກູ ບັກນາຍພົນຄຳຜາຍແມ່ນບໍ່ ບັກນັ້ນບໍ່ແມ່ນທຳມະດາເດ້ ບັກນັ້ນກໍຈອງຫອງເດ້ ຫ້ວຍ ພວກເຈົ້າລະໄປລ້ອມເອົາດິນເຂົາ ຈັ່ງໃດເຂົາຊິໄປຟ້ອງໄດ້ ມັນໄປຍັບຫົວໃນວັດບໍ່ໄດ້ເນາະ ອັນນັ້ນມັນຍັງງໍຢູ່ ໄປບອກມັນ ກໍເຈົ້າຕ້ອງລ້ອມຕາມຮົ້ວເກົ່າຫັ້ນແຫຼະ ຊັ້ນດອກ ບອກມັນຊັ້ນແຫຼະ ໄປຟ້ອງໄດ້ຊັ້ນດອກ ພຸດທະສອນເນາະ ອີ່ຕຸ້ຍເນາະ ພຸດທະສອນຊີວິດໄດ້ ເປັນຊັ້ນຫັ້ນລະ ມີແຕ່ວ່າ ດຽວນີ້ເຮົາບໍ່ເວົ້າຫຍັງແລ້ວ ມີແຕ່ເປັນລາຄາຫັ້ນເດີ ມຶງຕ້ອງເຂົ້າໃຈ ຄັນຜູ້ອື່ນຊື້ລະແມ່ນເອົາຕາມລາຄາຕະຫຼາດ ຄັນອີ່ເກຊື້ ບໍ່ແມ່ນລາຄາຕະຫຼາດເດ້ ລາຄາຄອບຄົວເດ້ເນາະ ຟັງເຂົ້າໃຈຄັກໆເດ້. ສົມມຸດວ່າຕຸ້ຍຊິນາດິນຫັ້ນໄດ້ແມັດລະ 100 ເຮົາຕ້ອງຂາຍເຂົາແມັດ 80 ຂາຍເກນະ ເຂົ້າໃຈບໍ່? ຈັກໜ້ອຍລະຊິວ່າໄປພຸ້ນລະໄປເວົ້າວ່າ ໂອ້ຍ ເຂົາຂາຍກັນ 100 ມຶງໄປຂາຍກັນ 70 80 ວ່າອີກເດ້ ມັນບໍ່ແມ່ນ ມັນບໍ່ໄດ້ເດ້ນັ້ນນະ ບໍ່ ອັນນີ້ຂ້ອຍບໍ່ໄດ້ຂາຍກັນນະນີ້ນະ ຂ້ອຍບໍ່ໄດ້ຂາຍນີ້ນະ ໃຫ້ບ່າວໂນ່ໄປຖາມເບິ່ງວ່າເຂົາຂາຍກັນເທົ່າໃດ ລະຈຶ່ງວ່າ ມາເວົ້າທາງນີ້ຟັງວ່າ ສົມມຸດວ່າເຂົາຊິຊື້ 100 ເນາະ ຂາຍຈັ່ງເກ 80 ສົມມຸດວ່າເຂົາຊື້ 150 ເຮົາກໍຂາຍຈັ່ງເກ 120 ມັນຕ້ອງຫຼຸດລົງມາເດ້ ເຂົ້າໃຈບໍ່? ເອື້ອຍເວົ້ານີ້ນະ ມັນບໍ່ໄດ້ເຕັມວ່າຊີ້ຊະ. ທຳມະດາ ເລີຍ ເກືອບໂຕຢູ່ວ່າລະ ບໍ່ ແມ່ນ ມັນລາງເທື່ອມັນ ມັນອັນ ບໍ່ແມ່ນ ມັນກຳລັງເສຍໃຈ ມັນກຳລັງເສຍໃຈແດ່ ຕາຍແດ່ ກໍບໍ່ຕິມັນໜີແດ່ ເຂົາກໍຊິເອົາມັນນະ ກູລົມກັນ 2 ມື້ນະ ລົມກັບອາຊອຍນະ ລົມກັນໜຶ່ງເດ້ ບໍ່ໄດ້ ແຕ່ລະມື້ 2 ມື້ນັ້ນນະ ກູຈັ່ງວ່າເບິ່ງເດີ ສຸຂະພາບເດີ ຕັ້ງສູງກິນແດ່ຢາ ລາວໂທຫາເຮົາ ໄປເອົາເງິນກັບລຸງເງິນ ຊິເອົາເງິນໃຫ້ລຸງແພງ ໄປເອົາເງິນ ໄປເອົາເງິນ ມື້ນີ້ໄປແລ້ວບໍ່ໄດ້ ລາວຢູ່ ເຮັດຫຍັງຢູ່ ບໍ່ໄປເອົາເງິນ ລຸງແພງມາຫຍຸ້ງເອົາເງິນນຳກູນີ້ ປາກຄຳໄປໃສ ໄປສົ່ງສະການ ມີຕູ້ບາງ ຢູ່ລະອີ່ຕຸ້ຍມາຕຸ້ຍ ຕູ້ບາງຕາຍນະ. ນ້ອງຫ່າງຈາກຂ້ອຍ 3 ຊົ່ວໂມງ. ພຸ້ນນະ ບ້ານເຂົາ 3 ຊົ່ວໂມງ ຂີ່ລົດວ່າຄືຂີ່ລົດ. ຂ້ານ້ອຍໄປຮັບເພິ່ນມານອນນຳ ແລ້ວກໍໄປສົ່ງເພິ່ນ. ຂີ່ເຮືອບິນມາຂີ່ລົດໄປ 3 ຊົ່ວໂມງ. ຂ້ານ້ອຍໄປຮັບເພິ່ນ. ບໍ່ ລາວຂີ່ຍົນໄປ. ເພິ່ນຂີ່ຍົນໄປ ແຕ່ວ່າຂ້ານ້ອຍໄປຮັບເພິ່ນ ຂ້ານ້ອຍຂັບລົດຄົນດຽວໄປຮັບເພິ່ນ. 3 ຊົ່ວໂມງ. ໂດຍ. 3 ຊົ່ວໂມງກໍປະມານ 200 ຫຼັກ 200 ກວ່າຫຼັກ. ຊິແລ່ນກາຍ 80 ຫວາ ປະມານ 80 100 ໜຶ່ງຕົວະ. ປະມານ 3 ຊົ່ວໂມງ ເພາະວ່າອັນ ຂີ່ເຂົ້າໄປໃນນຳເດ້. ເພາະວ່າຂອງ ໝົດແລ້ວຂອງຕູ້ແພງທາງໜ້າ. ເບິດແລ້ວແມ່ນບໍ່ ທາງໜ້າຂອງເພິ່ນນະ? ກາຍສ່ຳນັ້ນດຽວນີ້ ກາຍຕິ ຂອງເພິ່ນເວົ້າກັບບັກເນເທົ່ານີ້ໜຶ່ງ ເອົາໄປເອົາມາແລ້ວມັນຖົມກັນລະຫຼາຍກວ່າ ຫຼາຍຢ່າງ ແຕ່ວ່າມື້ໜຶ່ງເມຍເພິ່ນໂທມາໂມງໜຶ່ງກາງຄືນ ກູຈົນຕື່ນສະເດີດວ່າ ເຈົ້າຊິໂທ ເຈົ້າກໍບໍ່ຮູ້ຈັກໂມງຈັກນາເດ້ເນາະ ແຕ່ວ່າຮູ້ຈັກຄວາມແດ່ແມ້ ເຖົ້າແລ້ວ ແຕ່ວ່າເຈົ້າກໍໄດ້ ແຕ່ວ່າເວົ້າໃຫ້ເມຍເພິ່ນ ລາວບໍ່ໂທດອກ ເອົາແພງກ່ອນ ອາຈານນັ້ນນະ ແຕ່ທ່ານັ້ນລະ. ອນນີ້ໃນຫ້ອງໂທລະສັບແມ່ກາງຄືນ 2 ໂມງກາງຄືນ ກູໂທມັນຫຍັງ ເຂົາມາຊື້ຄາດນຳກູ ແລ້ວເຂົາວ່າໂທບໍ່ໄດ້ ກູຕ້ອງລອງໂທຫາມຶງວ່າເຂົາຊິໂທໄດ້ບໍ່ ຄັນໂທໄດ້ແລ້ວຂາຍຄາດໂຕນີ້ເຂົາ ໂອ້ຍ ເຈົ້າກໍບໍ່ມີບ່ອນລອງເນາະ ແລ້ວຈັກໂມງລະ ໂມງໜຶ່ງ ເອົານອນຊະ ໄດ້ລະ ກູຂາຍຄາດໂຕນີ້ເລີຍວ່າຊັ້ນ ໂອ້ຍ ກາງຄືນເຈົ້າລະເປັນຜູ້ເວນໄປນອນເອົາຊີ້ລະ. ອ້າວ ມັນຫຼິ້ນກັນ 18 ຊົ່ວໂມງ. ອັນເຮົາໂມງໜຶ່ງ ເຮົາບໍ່ໄດ້ແມ່ນໂມງໜຶ່ງກາງຄືນນີ້ປະຕູ 18 ຊົ່ວໂມງ. ເຮົາແຈ້ງເດ້. ຍັງວ່າ 18 ຊົ່ວໂມງມາຫຼິ້ນກັນ 18 ບໍ່ ຄືວ່າ 19 ວ່າປະຕູ ເກືອບເປັນມື້ໜຶ່ງພຸ້ນນະ ມັນບໍ່ທຳມະດານະ ແຕ່ວ່າ ໂອ້ຍ ເຈົ້າກໍສຸໂພດແລ້ວແມ່ ໃຫ້ຂ້ອຍຫຼັບຂ້ອຍນອນແດ່ແມ່ວ່າ ບາດນີ້ເນາະ ໂທມາໂມງການ ໂທມາຄັນໂມງນັ້ນ ຄາແຕ່ປະຊຸມ ເອົ້າ ເຈົ້າກໍຮູ້ຈັກຕົວະ ຕົວະ ຂ້ອຍເປັນພະນັກງານທຳມະດາເດ້ ຕົວະ ຍາມເລີກການເຈົ້າກໍຕ້ອງຮູ້ຢູ່ ໂທມາຍາມເລີກການ ຕົວະ ເພາະວ່າຄົນຢູ່ອາເມລິການີ້ມັນຮົກຫຼາຍເດ້ ຮົກຫຼາຍ. ເຮົາຊິເວົ້າໃຫ້ຟັງ ພໍນອນໂຮງໝໍນະ ເຮົາໂທຫາໄອ້ຄູນ ລາວວ່າລາວບໍ່ມີ ລາວກໍບໍ່ໂທຫາລາວໄດ໋ ເພາະວ່າຄຸນລຸງພັນທອງວ່າ ລາວເຂົ້າໄປປາດຊີ້ນຢູ່ໃນຕູ້ແຊ່ພຸ້ນເດ້ ຊິຢາກໄດ້ເງິນນຳມັນ ແມ່ນບໍ່ຕຸ້ຍ? ໂດຍ ເຫັນອີ່ແມ່ເວົ້າຢູ່ວ່າລາວຊື້ເຮືອນ 39 ພັນ ບວກແທັກ ບວກພາສີ ແລ້ວກໍບວກຢືມແບັງນຳເປັນແສນປາຍ ເພາະວ່າອັນ ຢູ່ບ້ານເຮົານີ້ເຂົາຊື້ກັນມັນເປັນລ້ານ ມັນອັນສູນແສນປາຍມັນຫຼາຍນະ. ບໍ່ ແບບຄັນບໍ່ມີເງິນອອບນີ້ ສົມມຸດເຮືອນ 39 ພັນຊະ ບວກແທັກ ຫ້ອງພາສີເນາະ ແລ້ວກໍບວກຢືມແບັງນຳ ລວມທັງຄ່າພາສີ ທັງລວມທັງແບັງນີ້ເປັນ ທຳມະດາເຮືອນ 39 ພັນ ມັນຊິເປັນແສນປາຍ. ແສນປາຍ ຢູ່ບ້ານເຮົາມັນ ເຂົາບໍ່ຂາຍກັນດອກ ມັນຕ່ຳແສນນັ້ນນະ ຄັນນັ້ນກໍຈະຢູ່ນະ. ແຕ່ວ່າອັນ ຄັນຄົນສ່ວນຫຼາຍຄົນເຮັດການກໍບໍ່ມີເງິນອອບ ແຕ່ວ່າຄັນ ຮູ້ຈັກເຮືອນອັນຕູ້ຈັນບໍ່? ຈັນທະກາດທີ່ໃຫຍ່ນະ ເຮືອນໂຄດພໍ່ໂຄດແມ່ຍັງມາຜ່ານວັດກະລັງກະໂດດເດ້. ອັນນີ້ມັນຍັງວຽກມັນຢູ່ ມັນວ່າ ອັນນັ້ນກະເປັນໄປນະ ເຫັນໄໝ? ມີແຕ່ວ່າ ລາວກໍບໍ່ມີແທ້ຢູ່ ໄອ້ຄູນ ເພາະລູກລາວສີ່ຄົນຮຽນໜັງສື. ດຽວນີ້ບັກເຖົ້າໃສ່ຄີໂມ ເດືອນລະ 10,000 ຫຼຽນນະ. ໃສ່ຕະຫຼອດຢູ່ ໃສ່ແທ້ ມັນເປັນມະເຮັງສະໝອງ. ຄັນມັນຢູ່ໄດ້ ໝໍນັດ 6 ເດືອນ ຄັນມັນຢູ່ໄດ້ກາຍ 6 ເດືອນກໍດີ. ມັນກໍໄປໄດ້ມາໄດ້ຫວາ? ໂອ້ຍ ປາກໄດ້ເວົ້າໄດ້. ໂອ້ ອັນໝໍມັນວ່າຊິຫຼານຂ້ອຍອາແປກ ໂອ້ ມຶງຄືຍ່າງໄດ້ໄວແທ້ ເພິ່ນວ່າ ເພິ່ນລູກຫຼານໄດ້ສີໄຄ ເພິ່ນວ່າ ເພິ່ນຊິໄປຢ້ານຫຍັງ ກູຕ້ອງສູ້ ເພິ່ນວ່າ ມັນກໍໃຫ້ກຳລັງໃຈມັນເອງເດ້. ຂ້ອຍບອກວ່າ ຂ້ອຍຕ້ອງບໍ່ຕາຍ ອາແປກ ເດືອນ 10 ເດືອນ 11 ຂ້ອຍຕ້ອງເມືອຫາເຈົ້າ ເພິ່ນວ່າ. ບັກໃດ? ບັກເມົາ ບັກເຖົ້າ ບັກເຖົ້າ ບັກຜູ້ທີສາມລາວ. ຜູ້ທີ່ສາວສ້ອຍຕາຍຫັ້ນກໍແມ່ນບັກອ່ອນກັບບັກຕຸ້ຍນ້ອຍໄປບວດນຳລາວ. ດຽວນີ້ເວົ້າບໍ່ອື່ນກໍເຄີຍເຫັນ ເຫັນອັນໃດກໍຊອກຄົນມາຊື້. ດຽວນີ້ມັນແບບນັ້ນເລີຍ ມັນເຈັບ ດຽວນີ້ມັນໄລຍະໜຶ່ງ ໄລຍະປີກາຍປີກ່ອນແມ່ນຢູ່. 2 ປີຫຼັງ ອັນນ້າສາວຄຳໂທເຄີຍໂທຫາຂ້ອຍຢູ່ ໂທມາວ່າດິນຫັ້ນ ດິນທີ່ວ່າຊິຊື້ ວ່າເງິນຄັນລາວບໍ່ໃຫ້ກໍບໍ່ໄດ້ ລາວວ່າຊີ້ ລາວວ່າກໍຂ້ອຍນະ ຂ້ອຍກໍບໍ່ຮູ້ ລາວວ່າ ລາວໂທມາຫາເຮົາເອງໄດ໋ ເຮົາບໍ່ເຄີຍຮູ້ເບີຕ່າງປະເທດຈັກເທື່ອ ບໍ່ເຄີຍໂທຫາໃຜໃນຕ່າງປະເທດອີກຈັກເທື່ອອີກ. ໂອ້ຍ ລາວໂທມາເອງ ກໍຢາກໄດ້ເງິນແລ້ວ ມັນເວົ້າໄປຊີ້ແຫຼະ ໂທມາຫາເຮົາເອງ ລາວວ່າ ອັນໂຕໄປຊື້ ລາວວ່າເງິນຫັ້ນ ເພິ່ນເບິດ ຊິໄດ້ບໍ່ໄດ້ ເພິ່ນວ່ານະ ຄັນເພິ່ນບໍ່ໃຫ້ກໍບໍ່ໄດ້. ອັນນີ້ນະ ສາວຄຳເອງ ໂທຫາຂ້ອຍ ກໍບໍ່ເຄີຍໂທຫາ ກໍບໍ່ເຄີຍຮູ້ເບີໃຜໃນຕ່າງປະເທດຈັກເທື່ອ. ປ້າຄຳນະ ເຈົ້າເອົາແທ້ເຄີຍມາຕົກລົງກັບນີ້ເລື່ອງດິນ ໂທມາເອງ 2 ປີຫຼັງນັ້ນ ເຄີຍມາແລ້ວ ເພິ່ນກໍມາແລ້ວ ມັນຕົກລົງກັນແລ້ວ ຊິເອົາເງິນເທົ່າໃດກໍເຄີຍເອົາກັນແລ້ວ ຊິເວົ້າກັນແລ້ວ ໂທມາເອງ ແຕ່ພວກກັນນະ ໂອ້ຍ ຢາກອັນວຸ່ນວາຍ ບໍ່ຢາກໃຫ້ເວົ້າເລື່ອງສີໄຄແດ່ວ່າ ລູກຫຼານຕູ້ນີ້ຍາດມູນກັນຈັ່ງຊັ້ນຈັ່ງຊີ້ ບໍ່ຢາກໃຫ້ໄດ້ຍິນສຽງ ຜູ້ດຽວຂຽນບໍ່ທັນແລ້ວ. ຕຸປະຄຳກໍນັ່ງຢູ່ນີ້ ເອົາແພງມາກໍມາຢູ່ນີ້ ລາຄາເຂົາຂາຍເທົ່ານີ້ ບັກເນນວ່າເຂົາຊິເອົາເທົ່ານີ້ ມຶງຈະເອົາກູຫຍັງເທົ່ານີ້ ບາດເອົາໄປມາ ບາດຍັງບໍ່ພໍ ຢາກໃຫ້ອີກ ແມ່ນບໍ່ ອີແບກ ມຶງເອົາໄປເທື່ອ ມຶງເອົາ ກູໂອນໄປໂດຍກົງເທື່ອນັ້ນກໍມີໄດ້ສອງເທື່ອເດ້ ໂດຍກົງ. ໂອ້ຍ ບໍ່ຮູ້ດອກ ສາວຄຳໂທມາ ນີ້ສາວຄຳໂທມາເອງ. ບໍ່ເຄີຍເວົ້າໃຫ້ຟັງຈັກເທື່ອດອກ. ເວົ້າພື້ນຕູ້ຊອຍ ນີ້ແຫຼະ. ຕູ້ຊອຍຫັ້ນນະ ບ່າວແພງລາວເອົາເງິນນຳຕູ້ຊອຍ.